ສະຖາບັນເສດຖະກິດການເງິນສາຂາພາກໃຕ້ ແມ່ນສະຖາບັນການສຶກສາໜຶ່ງທີ່ຂຶ້ນກັບກະຊວງການເງິນ, ເປັນຫົວໜ່ວຍວິຊາການລະດັບ 2 ຂຶ້ນກັບກະຊວງການເງິນ, ດ້ານຊີວິດການເມືອງຂຶ້ນກັບອົງການປົກຄອງແຂວງຈຳປາສັກ ແລະ ພາຍໃຕ້ການຄຸ້ມຄອງດ້ານວິຊາການຢ່າງໃກ້ຊິດເດັດຂາດຈາກກົມຈັດຕັ້ງກະຊວງການເງິນ ແລະ ໄດ້ຮັບອະນຸມັດຫຼັກສູດການຮຽນການສອນຈາກກົມການສຶກສາຊັ້ນສູງ ກະຊວງສຶກສາທິການ ແລະ ກິລາ. ໄດ້ຮັບການສ້າງຕັ້ງຂຶ້ນໃນປີ 1998 ເຊິ່ງໄລຍະນັ້ນເປັນພຽງສູນຝຶກອົບຮົມວິຊາການການເງິນການບັນຊີເທົ່ານັ້ນ. ມາຮອດປີ 2001 ໄດ້ຖືກຮັບຮອງຂຶ້ນເປັນໂຮງຮຽນການເງິນຊັ້ນກາງຫ້າແຂວງພາກໃຕ້. ສົກຮຽນ 2005-2006 ຈຶ່ງໄດ້ຖືກຮັບຮອງຂຶ້ນເປັນວິທະຍາໄລການເງິນພາກໃຕ້. ໃນປີ 2025 ໂດຍອີງຕາມດຳລັດວ່າດ້ວຍການຈັດຕັ້ງ ແລະ ເຄື່ອນໄຫວຂອງກະຊວງການເງິນ ສະບັບເລກທີ 538/ນຍ ລົງວັນທີ 21 ສິງຫາ 2025 ວິທະຍາໄລການເງິນພາກໃຕ້ໄດ້ຖືກຍົກລະດັບເປັນສະຖາບັນເສດຖະກິດການເງິນສາຂາພາກໃຕ້ ເຊິ່ງເປັນຫົວໜ່ວຍວິຊາການລະດັບ 2 ຂຶ້ນກັບກະຊວງການເງິນ ໂດຍມີພາລະບົດບາດເປັນເສນາທິການໃຫ້ແກ່ລັດຖະມົນຕີ ໃນການກໍ່ສ້າງຊັບພະຍາກອນມະນຸດ, ການຝຶກອົບຮົມ, ການພັດທະນາເພື່ອຍົກລະດັບພະນັກງານລັດຖະກອນ, ຄົ້ນຄວ້າວິທະຍາສາດ ແລະ ໃຫ້ການບໍລິການທາງວິຊາການດ້ານເສດຖະກິດການເງິນ. ສະຖາບັນເສດຖະກິດການເງິນສາຂາພາກໃຕ້ ຂຽນເປັນຕົວອັກສອນຫຍໍ້ວ່າ ສສງ ສຕ. ດ້ານການຈັດການຮຽນການສອນ, ສະຖາບັນເສດຖະກິດການເງິນສາຂາພາກໃຕ້ ໄດ້ຮັບການອະນຸມັດຫຼັກສູດການຮຽນການສອນຈາກກະຊວງສຶກສາທິການ ແລະ ກິລາ ແລະ ໄດ້ຮັບອະນຸມັດຈາກກະຊວງການເງິນ ຕົກລົງໃຫ້ເປີດການຮຽນການສອນຫ້າຫຼັກສູດດັ່ງນີ້: ຫຼັກສູດອະນຸປະລິນຍາສາຂາການເງິນການບັນຊີ, ຫຼັກສູດປະລິນຍາຕີຕໍ່ເນື່ອງສາຂາການເງິນການບັນຊີ, ຫຼັກສູດປະລິນຍາຕີຄຸ້ມຄອງການເງິນວິສາຫະກິດ, ຫຼັກສູດປະລິນຍາຕີການບັນຊີວິສາຫະກິດ ແລະ ກວດສອບ ແລະ ຫຼັກສູດປະລິນຍາຕີການເງິນການຕະຫຼາດ. ເຊິ່ງໃນແຕ່ລະຫຼັກສູດມີລາຍລະອຽດດັ່ງນີ້: ຫຼັກສູດອະນຸປະລິນຍາສາຂາການເງິນການບັນຊີ ມີທັງໝົດ 43 ວິຊາຮຽນ, ຈຳນວນ 105 ໜ່ວຍກິດ, ໃຊ້ເວລາໃນການຮຽນ 2 ປີເຄິ່ງ, ເຮັດການຮຽນວັນຈັນຮອດວັນສຸກ. ຫຼັກສູດປະລິນຍາຕີການເງິນການບັນຊີ ມີທັງໝົດ 48 ວິຊາຮຽນ, ຈຳນວນ 135 ໜ່ວຍກິດ, ໃຊ້ເວລາຮຽນຢູ່ 3 ປີເຄິ່ງ. ຫຼັກສູດປະລິນຍາຕີການບັນຊີ ແລະ ກວດສອບ ມີທັງໝົດ 48 ວິຊາຮຽນ, ຈຳນວນ 135 ໜ່ວຍກິດ, ເຊິ່ງໃຊ້ເວລາຮຽນຢູ່ 3 ປີເຄິ່ງ. ຫຼັກສູດປະລິນຍາຕີການເງິນການຕະຫຼາດ ມີທັງໝົດ 48 ວິຊາຮຽນ, ຈຳນວນ 134 ໜ່ວຍກິດ, ໃຊ້ເວລາຮຽນຢູ່ 3 ປີເຄິ່ງ ແລະ ຫຼັກສູດປະລິນຍາຕີຕໍ່ເນື່ອງສາຂາການເງິນການບັນຊີ ມີທັງໝົດ 25 ວິຊາຮຽນ, ຈຳນວນ 64 ໜ່ວຍກິດ, ໃຊ້ເວລາຮຽນແມ່ນ 2 ປີ, ເຊິ່ງເປັນການຮຽນວັນເສົາວັນອາທິດ. ປັດຊະຍາຂອງຫຼັກສູດແມ່ນແນໃສ່ສ້າງນັກສຶກສາທາງດ້ານການເງິນການບັນຊີ ໃຫ້ມີຄວາມຮູ້ຄວາມສາມາດ, ມີຈັນຍາບັນເພື່ອປະກອບອາຊີບຕາມຄວາມຕ້ອງການຂອງຕະຫຼາດແຮງງານ, ເຊິ່ງຈະເປັນຜົນປະໂຫຍດໃຫ້ແກ່ການພັດທະນາສັງຄົມ ແລະ ປະເທດຊາດ. ໂດຍຈຸດປະສົງຂອງຫຼັກສູດແມ່ນເພື່ອຍົກສູງຄວາມຮູ້ຄວາມສາມາດດ້ານວິຊາການການເງິນການບັນຊີໃຫ້ແກ່ນັກສຶກສາໃນຂະແໜງການເງິນຂອງ ສປປ ລາວ ໃຫ້ສາມາດກຳໄດ້ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ມີທັດສະນະການເມືອງທີ່ຖືກຕ້ອງ ແລະ ເພື່ອຍົກລະດັບຄວາມຮູ້ຄວາມສາມາດໃນດ້ານວິຊາການທາງດ້ານການເງິນການບັນຊີ ໃຫ້ສາມາດນຳໃຊ້ເຂົ້າວຽກງານຕົວຈິງໄດ້ ແລະ ໃຫ້ເກີດຜົນປະໂຫຍດໃຫ້ແກ່ສັງຄົມ, ສາມາດເຊື່ອມໂຍງກັບການເງິນໃນພາກພື້ນ ແລະ ສາກົນເທື່ອລະກ້າວ, ເພື່ອໃຫ້ມີຄວາມສາມາດນຳໃຊ້ເຕັກນິກວິຊາການ, ທັກສະໃນການວິເຄາະ ແລະ ວາງແຜນທາງດ້ານການເງິນການບັນຊີຢ່າງມືອາຊີບເຂົ້າໃນວຽກງານຕົວຈິງ, ສາມາດປະກອບອາຊີບເຂົ້າໃນວຽກງານຕົວຈິງ ທັງພາກລັດ ແລະ ເອກະຊົນ, ສາມາດເຮັດວຽກຮ່ວມກັບຄົນອື່ນ, ຖ່າຍທອດຄວາມຮູ້ຢ່າງເປັນວິຊາການ ແລະ ຍົກລະດັບຄວາມຮູ້ທີ່ສູງຂຶ້ນໃນຕໍ່ໜ້າ. ຄາດໝາຍຜົນການຮຽນ ດ້ານຄວາມຮູ້ຄວາມສາມາດ, ມີຄວາມຮູ້ທາງດ້ານທິດສະດີ, ລະບຽບການ, ຫຼັກການລວມທາງດ້ານການເງິນການບັນຊີ, ສາມາດຮັບຮູ້ ແລະ ເຂົ້າໃຈນິຍາມ, ຄວາມໝາຍ, ຄວາມສຳຄັນທາງດ້ານການເງິນການບັນຊີ, ເທັກໂນໂລຊີໃນການສື່ສານທາງດ້ານການເງິນການບັນຊີ, ສາມາດວິເຄາະສັງເຄາະໄດ້, ສາມາດນຳໃຊ້ຄວາມເຂົ້າໃຈທາງດ້ານທິດສະດີ, ຄວາມປະສົມປະສານຄວາມຮູ້ໃນວິຊາທີ່ສຶກສາກັບຄວາມຮູ້ໃນຫຼັກການອື່ນໆທີ່ກ່ຽວຂ້ອງ ເພື່ອໃຫ້ເກີດແຜນການດຳເນີນງານໃໝ່ໆ. ສາມາດວິເຄາະບັນຫາທາງທຸລະກິດ, ປະຍຸກໃຊ້ຄວາມຮູ້ທັກສະມາໃຊ້ກັບທຸລະກິດໄດ້ຢ່າງເໝາະສົມ. ສາມາດວິເຄາະວິໄຈ, ສາມາດສຶກສາວິເຄາະຂໍ້ມູນທີ່ຊັບຊ້ອນ ແລະ ສະເໜີແນວທາງແກ້ໄຂ, ວາງແຜນທາງການເງິນໄດ້ຢ່າງມີປະສິດທິພາບ. ສາມາດຄົ້ນຫາຄວາມເປັນຈິງ, ທຳຄວາມເຂົ້າໃຈ, ປະເມີນຂໍ້ມູນຫຼັກຖານ ແລະ ນຳຂໍ້ສະຫຼຸບມາໃຊ້ໃຫ້ເກີດປະໂຫຍດໄດ້. ມີຄວາມເຂົ້າໃຈວັດທະນະທຳ ແລະ ສັງຄົມທີ່ແຕກຕ່າງ, ມີຄວາມສາມາດໃນການປະກອບອາຊີບ ແລະ ແກ້ໄຂບັນຫາໄດ້, ມີຄວາມຮັບຜິດຊອບຕໍ່ຕົນເອງ ແລະ ສັງຄົມ. ດ້ານຈັນຍາບັນ, ມີຄວາມຊື່ສັດ, ບໍ່ນຳໃຊ້ຄວາມຮູ້ ແລະ ຫຼັກການຂອງການເງິນການຕະຫຼາດໃນທາງທີ່ຜິດ, ມີຄຸນນະທຳ, ມີຄວາມຮັບຜິດຊອບຕໍ່ຕົນເອງ ແລະ ສັງຄົມ, ມີຄວາມພ້ອມທີ່ຈະປະກອບອາຊີບ ແລະ ເຮັດວຽກຮ່ວມກັບຄົນອື່ນໆ ເພື່ອໃຫ້ເກີດປະສິດທິພາບ ແລະ ປະສິດທິຜົນຕໍ່ວຽກງານ. ສ້າງຄວາມເຊື່ອຖືໃຫ້ກັບສັງຄົມຢ່າງເປັນລະບົບ, ເລືອກປະຕິບັດໃນສິ່ງທີ່ສັງຄົມຕ້ອງການ ແລະ ເປັນທີ່ຍອມຮັບໃນຄຸນຄ່ານັ້ນ, ໂດຍສະເພາະສ້າງຄ່ານິຍົມທາງດ້ານການຕັດສິນໃຈຊື້ຂອງຜູ້ບໍລິໂພກ. ດ້ານທັກສະ, ນຳໃຊ້ກົນລະຍຸດທາງດ້ານການເງິນການບັນຊີ ເຊັ່ນ ແບບແຜນພື້ນຖານແນວທາງການສ້າງຜະລິດຕະພັນ ເພື່ອຕອບສະໜອງຄວາມຕ້ອງການຂອງກຸ່ມເປົ້າໝາຍ ແລະ ຕະຫຼາດເປົ້າໝາຍ. ກຳນົດເປົ້າໝາຍ ແລະ ຈຸດປະສົງ, ລວມທັງກຳນົດລະດັບຄວາມສຳເລັດຂອງການດຳເນີນງານຢ່າງຊັດເຈນ. ມີທັກສະໃນການຕິດຕໍ່ສື່ສານ ທັງການຟັງ, ການເວົ້າ, ການອ່ານ ແລະ ການຂຽນພາສາຕ່າງປະເທດ ແລະ ເລືອກໃຊ້ຮູບແບບການນຳສະເໜີໄດ້ຢ່າງເໝາະສົມ. ມີທັກສະຄວາມສຳພັນລະຫວ່າງບຸກຄົນ, ມີພາວະຜູ້ນຳ ແລະ ພາວະຜູ້ຕາມທີ່ດີ. ມີຄວາມພ້ອມທີ່ຈະປະກອບອາຊີບ, ສາມາດປັບໂຕເຂົ້າກັບສັງຄົມໄດ້, ມີຄວາມອົດທົນ, ມີຄວາມຫວັງໃນຄວາມສຳເລັດ, ມີແຮງຈູງໃຈ, ມີຄວາມເປັນຜູ້ນຳ, ມີມະນຸດສຳພັນທີ່ດີ, ມີຄວາມໃສ່ໃຈໃນການບໍລິການ, ມີຄວາມເຊື່ອໝັ້ນໃນຕົນເອງ ແລະ ສາມາດບໍລິຫານຕົນເອງໄດ້, ມີຄວາມກ້າຄິດກ້າສະແດງອອກ. ສຳລັບນັກສຶກສາທີ່ຮຽນຈົບຈາກສະຖາບັນເສດຖະກິດການເງິນ ສາມາດປະກອບອາຊີບໄດ້ດັ່ງນີ້: ສາມາດເປັນນາຍບັນຊີຂອງບັນດາບໍລິສັດເອກະຊົນຕ່າງໆ, ສາມາດເປັນຜູ້ປະກອບການ ຫຼື ດຳເນີນທຸລະກິດສ່ວນຕົວເອງໄດ້, ສາມາດເປັນພະນັກງານຝ່າຍການຕະຫຼາດ, ພະນັກງານຂາຍ, ວຽກງານການເງິນຂອງບັນດາພະແນກການອ້ອມຂ້າງແຂວງ, ວຽກທະນາຄານ, ການເງິນຈຸລະພາກ, ວຽກງານພາສີ, ວຽກງານອາກອນ, ວຽກງານງົບປະມານ ແລະ ວຽກງານຄັງເງິນ. ສະຖາບັນຂອງພວກເຮົາຍັງໄດ້ສົ່ງເສີມໃຫ້ຜູ້ຮຽນໄດ້ພັດທະນາທັກສະທີ່ຫຼາກຫຼາຍນອກຈາກວິຊາການ ເຊັ່ນ ກິດຈະກຳສິລະປະທີ່ຈະຊ່ວຍເສີມສ້າງແນວຄິດສ້າງສັນ, ກິລາທີ່ຈະຊ່ວຍໃຫ້ສຸຂະພາບແຂງແຮງ ແລະ ກິດຈະກຳຕັດຕໍ່ຖ່າຍທຳວິດີໂອທີ່ເປັນການເສີມສ້າງທັກສະໃນຍຸກດິຈິຕອນ ກໍຄືຍຸກຂອງ AI. ດ້ານນະໂຍບາຍ, ສຳລັບນັກສຶກສາທີ່ມີຜົນການຮຽນໄດ້ຕາມເກນທີ່ກຳນົດໄວ້ໃນລະບຽບ ຈະໄດ້ຮັບໃບປະກາດແດງ ແລະ ທີ່ສຳຄັນໄປກວ່ານັ້ນກໍຄື ກະຊວງການເງິນຈະບັນຈຸເຂົ້າເປັນລັດຖະກອນໂດຍບໍ່ຕ້ອງສອບເສັງຄັດເລືອກ. ນັກສຶກສາທີ່ມີຜົນການຮຽນດີເດັ່ນຮອບດ້ານ ເຊັ່ນ ຮຽນດີຮຽນເກັ່ງ, ເດັ່ນໃນການເຄື່ອນໄຫວກິດຈະກຳອື່ນໆ ຈະໄດ້ຮັບການຍ້ອງຍໍຈາກສະຖາບັນຕາມລະບຽບການ. ສະຖາບັນເສດຖະກິດການເງິນສາຂາພາກໃຕ້ ຍັງໄດ້ເຊັນ MOU ຫຼື ເຮັດການຮ່ວມມືທາງດ້ານວິຊາການກັບບັນດາຫົວໜ່ວຍທຸລະກິດຢູ່ພາຍໃນແຂວງຈຳປາສັກ ເພື່ອຮອງຮັບການລົງຝຶກງານຂອງນັກສຶກສາ ແລະ ຮັບຮອງບ່ອນເຮັດວຽກພາຍຫຼັງຮຽນຈົບໃຫ້ກັບນັກສຶກສາ. ໝາຍຄວາມວ່າ ນັກສຶກສາທີ່ຮຽນຈົບອອກຈາກສະຖາບັນເສດຖະກິດການເງິນ ແມ່ນຈະມີສະຖານທີ່ຮອງຮັບໃນການເຮັດວຽກ. ກ່ຽວກັບຄ່າໃຊ້ຈ່າຍໃນການຮຽນ, ອະນຸປະລິນຍາແມ່ນມີຄ່າໃຊ້ຈ່າຍ 1,800,000 ກີບຕໍ່ປີ, ປະລິນຍາຕີກໍ່ສ້າງມີຄ່າໃຊ້ຈ່າຍ 2,215,000 ກີບຕໍ່ປີ, ປະລິນຍາຕີຕໍ່ເນື່ອງມີຄ່າໃຊ້ຈ່າຍ 4,855,000 ກີບຕໍ່ຊຸດຮຽນ. ແລະ ນີ້ຄືທັງໝົດຂອງສະຖາບັນຂອງພວກເຮົາ. ພວກເຮົາພ້ອມທີ່ຈະເປັນສ່ວນໜຶ່ງໃນການເຕີບໂຕ ແລະ ສ້າງສັນອະນາຄົດໄປດ້ວຍກັນ. ມາຮ່ວມສ້າງອະນາຄົດທີ່ສົດໃສ ແລະ ໝັ້ນຄົງກັບພວກເຮົາ. ດ້ວຍຫຼັກສູດທີ່ເຂັ້ມຂຸ້ນ ແລະ ໂອກາດໃນການເຮັດວຽກທີ່ຮອງຮັບຫຼັງຈາກຈົບການສຶກສາ. ຫາກສົນໃຈ ຫຼື ມີຂໍ້ສົງໄສເພີ່ມຕື່ມ, ຕິດຕໍ່ໄດ້ທີ່ເຟສບຸກ ສະຖາບັນເສດຖະກິດການເງິນ ສາຂາພາກໃຕ້.